າພະເຈົ້າໃນຊ່ອງບົວໄສຟິດຊິງ. ມື້ນີ້ອອກໝາຍຫຼິ້ນສະໂດເນາະ, ຖືວ່າເປັນເວລາເຫິງນານສົມຄວນທີ່ວ່າບໍ່ໄດ້ຫຼິ້ນສະໂດ. ມັນຫຼາຍປັດໄຈແດ່, ອັນໜຶ່ງກໍອາກາດໜາວແດ່, ອາກາດໜາວອາກາດເຢັນນີ້ມັນບໍ່ຄ່ອຍກັດເນາະ ປາໂດເນາະ, ບໍ່ກິນເຫຍື່ອ. ຖືວ່າຊ່ວງໄລຍະນີ້ກໍຖືວ່າອາກາດຮ້ອນນີ້ ອາກາດຮ້ອນພໍດີພໍດີເນາະ, 20 ປາຍເຖິງ 30 ປາຍອົງສາ. ໝາຍເກົ່າໝາຍເດີມ ຂອບເຂດບ້ານດອນແດງ. ແລ້ວຕອນບ່າຍໆກໍຈະເໜັງພຽກແດ່ຈັກເລັກນ້ອຍເນາະ. ຖືວ່າເປັນເວລາເຫິງນານສົມຄວນທີ່ວ່າບໍ່ໄດ້ມີຄລິບຕຶກສະໂດໃຫ້ເພື່ອນໆໄດ້ເບິ່ງເນາະ. ມື້ນີ້ຊິມາ ຫຼັກໆກໍຫຼິ້ນສະໂດມື້ນີ້ເນາະ, ອາດຈະຫຼິ້ນໝົດມື້ກໍວ່າແມ່ນ. ຕອນຫຼັກໆກໍແມ່ນຫຼິ້ນປາສະໂດເນາະ, ບ່າຍໆຈະເໜັງພຽກແດ່ເລັກນ້ອຍ. ຖືວ່າຊ່ວງນີ້ກໍອາກາດພໍດີພໍດີແດ່, ສອງມາກໍນ້ຳອ່າວໂຍບແດ່. ຊິມີໂຕກັດຫຼືບໍ່ມື້ນີ້ເນາະ, ຕາມລຸ້ນນຳກັນເພື່ອນໆ. ຖືວ່ານ້ຳ ຖືວ່າສະຫງັດຕິ່ງເນາະ, ອາກາດກໍບໍ່ມີລົມຈັ່ງດີເນາະ. ເອົາ ລົງເຮືອເລີຍ. ຖືບັດ 3 ບາດສວບ. ໂອ້ ນີ້ ໂອ້ ຕົກເຮືອ. ໂອ້ຍ ຫຼຸດ ຫຼຸດອີກແລ້ວ. ໃຫຍ່ເດ້ປາໂຕນີ້ແຫຼະ. ບໍ່ແມ່ນເດ້ປານ້ອຍໆນະ. ໂອ້ຍ ໂອ້ ນ້ອຍ ນ້ອຍເທົ່ານ້ອຍ. ມັນບໍ່ໃຫຍ່ຄືນ້ອຍ ບໍ່ໃຫຍ່ກໍໄດ້. ໂຕນີ້ລຸ້ນນ້ອຍເນາະ, ລຸ້ນໂຕເອົາຫຼຸດຫວ່າງໜຶ່ງນີ້ບໍ່ແມ່ນລຸ້ນນີ້. ໂຕກໍໂຕນ້ອຍ. ໂຕໃຫຍ່ຫັ້ນແຫຼະໂຕນີ້ນະ ໂຕໃຫຍ່ຫັ້ນແຫຼະໂຕນີ້ ໂຕໃຫຍ່ຫັ້ນແຫຼະ. ໂອ້ຍ ເຮັດໃຫ້ມັນຫຼຸດ ຫຼຸດນີ້ນະ ບໍ່ເກາະ ວາງ. ໂອ້ຍ ບຸຍໆ ຢູ່ເດ້. ໂອ້ໂຫ ສາຍເບັດຈົນຂາດ ຕົກເຮືອ ຕົກເຮືອ ຕົກເຮືອ. ໂອ້ ຕັດ ຂາດ ຂາດເລີຍ. ໂອ້ ອັນນັ້ນ ກິບ ກິບຫຼຸດ. ບຸ້ຍໆ ປາລະ ຢາກເບັດ ໂອ້ຍ ມາພີ້. ຕົບນີ້ນະ ສູ່ປານ້ອຍ. ຖືວ່າເກືອບຕົກເຮືອ ກະຕອກມາ. ໂອ້ ເກືອບຕົກເຮືອ. ໂອ້ ເກືອບຕົກເຮືອ. ຮຶບ ຮຶບ ແນ່ ມີບາດໜຶ່ງ ຕ້ອງມີບາດໜຶ່ງມັນຖືກ ແນ່ ມັນງຸ້ຍໃສ່ຢູ່ຫັ້ນເດ້ ດຶກໄປແລ້ວມັນໃສ່ໂລດ ຖອຍໄປກັບບ່ອນເກົ່າອີກ ແຫຼະ ຖອຍໄປບ່ອນເກົ່າ. ເຈົ້າວ່າບໍ່ກິນບໍ່? ມັນມີຈັກບາດ ມັນຊິກິນໃຫ້ເຮົາ ເຮົາວ່າແລ້ວ ກິນແຮງເນາະ. ອັນລະດັບນີ້ແຫຼະ ອັນຫຼຸດເບັດເຮົາມາກ່ອນກໍໄດ້. ລະດັບມັນຫຼຸດມື້ນັ້ນຫັ້ນນະ ສອງສາມໂຕກໍລະດັບດຽວນີ້ແຫຼະ. ໃສ່ປະມານ ບໍ່ແມ່ນໃສ່ປົ່ນໃດ ໃສ່ນີ້ ໃສ່ເຜົາ. ຈິບຂຶ້ນບາດດຽວ ຕີໃສ່ບາດດຽວເນາະ. ຢູ່ ພັດເຂົ້າ ພັດເຂົ້າໄປ ມັນຄາບອັນນີ້ນະ ຢູ່ນອກນີ້ເກາະແລ້ວກໍແລ້ວເລີຍ ຄາບກະຕອງຂາດເລີຍນີ້ ສຸບເຂົ້າຄັກເລີຍ. ປາລິວທັງໝາກເບັດ ປາໂທ້ ໄມ້ອອກຕິ. ມັນລິວສອງສາມຮອບ. ໂອ້ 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 ລິວເຂົ້າ ລິວເຂົ້າ. ຫາໄປເຂົ້າໄດ້. ໝຸ່ນກໍໄດ້ແລ້ວ ມັນເບັດເພິ່ນຢູ່ພີ້ ສາຍເບັດ ເກືອບຕົກເຮືອ ມັນເຮັດ ມັນຢືນບໍ່ໄດ້ໝັ້ນຄົງເດ້ ຢືນບໍ່ໄດ້ໝັ້ນປານໃດ. ຫຼາຍເລີຍ. ຈຶ່ງເບິ່ງມັນໂຍດໄປແລ້ວນະ. ນີ້ຈະວ່າມັນເຈີ ໂອ້ຍ ຄີມກໍມີ ເອົາມືກຸມປົດ ຈະມັນຈ້າເດ້ ແຂ້ວມັນງັບໃສ່ມື ເລືອດຫວາດອອກ. ນີ້ໄປຄາບ ພໍໄດ້ປົ່ນພີ່ນ້ອງ 2 ໂລກວ່າໆ. ເອົ້າ ເຫັນຄົນຫຼໍ່ເດ້ 2 ໂລ ມີປາຍຢູ່ດອກ. ຜົນງານມື້ນີ້ພໍໄດ້ປົ່ນເນາະ. ໂຕໃຫຍ່ໂຕໜຶ່ງ 2 ໂລເຄິ່ງ ແລ້ວກໍໂຕນ້ອຍແດ່ ກະປອດກະແປດ ປາຄໍ່ໂຕໜຶ່ງກະໂລປາຍ ເພິ່ນພໍໄດ້ດຶງເນາະ.